ະບາຍດີ, ນ້ອງເອງມີຊື່ວ່າມັງກອນ, ເປັນໜຶ່ງໃນສະມາຊິກຂອງເລບາດີເນາະ. ສະບາຍດີ, ນ້ອງເອງມີຊື່ວ່າແຄນ, ເປັນສະມາຊິກຂອງກຸ່ມເລບາດີ. ມື້ນີ້ພວກເຮົາກະສະມາຊິກກຸ່ມເລບາດີໄດ້ມາຮ່ວມໂຕກັນ. ມື້ນີ້ໄດ້ມີໂອກາດມາເຂົ້າຮ່ວມຮຽນຮູ້ກ່ຽວກັບການວາງແຜນ ຫຼືວ່າເປົ້າໝາຍໃນຊີວິດ, ເຊິ່ງວ່າທາງເລບາດີຂອງເພິ່ນໄດ້ຈັດຂຶ້ນໃຫ້ມາຮຽນຮູ້ພ້ອມກັບລຸ້ນເອື້ອຍອີກສາມສີ່ຄົນ. ມາເຮັດກິດຈະກຳກໍຄືວ່າຂຽນຝັນຂອງຕົນເອງລົງໃສ່ກະດາດ. ສິ່ງທີ່ເຮົາມັກ ຫຼື ສິ່ງທີ່ເຮົາຝັນ, ເຮົາຝັນຫຍັງ ຂຽນມັນລົງໝົດ. ຂຽນແລ້ວ ແລ້ວເຮົາຮູ້ວ່າປັດຈຸບັນນີ້ເຮົາໄດ້ຫຍັງແດ່ ເຮົາໄດ້ເຮັດຫຍັງແດ່ຈາກຄວາມຝັນ ແລ້ວຍັງສິ່ງໃດທີ່ເຮົາທັນໄດ້ເຮັດກ່ຽວກັບຄວາມຝັນ. ບາງຄົນອາດຈະຝັນ ແຕ່ວ່າບໍ່ຮູ້ວ່າຈັກຊິດຳເນີນຈັ່ງໃດ. ມັນໄດ້ເປັນປະສົບການທີ່ວ່າ ຮູ້ສຶກວ່າແບບມັນດີຫຼາຍ ເພາະວ່າຈາກຄົນທີ່ແບບມີຄວາມຝັນ ແຕ່ວ່າຝັນແບບລົມໆແລ້ງໆຢູ່ໃນຫົວຊື່ໆ ແຕ່ບໍ່ໄດ້ເຮັດອອກມາເປັນຮູບເປັນຮ່າງ, ແຕ່ວ່າມື້ນີ້ໄດ້ອອກມາເພິ່ນພາເຮັດກັບເປັນຊິ້ນເປັນອັນ ແລ້ວຮູ້ສຶກວ່າ ຕົວເອງກໍມີຄວາມຝັນແບບເປັນຈິງ ແບບຈິງຈັງຄືກັບໝູ່ຄືກັນ. ຄືຢ່າງຕົວຢ່າງນີ້ ແມ່ນມື້ນີ້ເຮົາໄດ້ແຕ້ມ ນີ້ນະແມ່ນຜົນງານຂອງຂ້າພະເຈົ້າເອງ ເຊິ່ງວ່າມັນເປັນຄວາມຝັນທີ່ແບບວ່າລວມເບິດຂອງໃນສິ່ງທີ່ເຮົາຄິດອອກມາ ແລະ ວາດອອກມາເປັນຮູບແທນຄຳເວົ້າ ເຊິ່ງວ່າເຮົາຈະແຕ້ມອອກມາເປັນຮູບເບິດເລີຍ. ເຊິ່ງໃຜມີຄວາມຝັນຫຍັງອີ່ຫຍັງ ເຮົາກໍແຕ້ມໃສ່ໃນນີ້ຈົນເບິດເລີຍ. ເຊັ່ນວ່າ ດຽວນີ້ເຮົາກຳລັງຮຽນຢູ່, ຫຼັງຈາກຮຽນຈົບແລ້ວ ເຮົາຊິໄປເຮັດວຽກຫຍັງ, ເຮັດຫຍັງຢູ່ໃສ, ເປົ້າໝາຍໃນຊີວິດ ລຳດັບເຮົາໂຕນັ້ນໂຕນັ້ນມັນເປັນແນວໃດ, ກໍຄືອອກມາເປັນຈັ່ງຊີ້. ບໍ່ວ່າຈະເປັນໂອກາດ ຫຼືວ່າຄວາມທ້າທາຍ ສິ່ງທີ່ມັນຈະເກີດຂຶ້ນໃນມໍ່ໆນີ້ ໃນລະຫວ່າງ 3 ຫຼື 4 ປີຂ້າງໜ້າ. ເຊິ່ງວ່າມັນບໍ່ແມ່ນແຕ່ວ່າເປັນແຜນວາດທີ່ແບບຄວາມຝັນແບບເຮົາແຕ້ມໄປຊື່ໆ, ໝາຍເຖິງວ່າເຮົາແຕ້ມໃຫ້ຮູ້ວ່າ ອັນນີ້ມັນສິ່ງທີ່ເຮົາຈະເຮັດ, ສິ່ງທີ່ມັນຈະເກີດຂຶ້ນແທ້ໆກັບຊີວິດເຮົາ, ກໍຄືສາມາດເອົາເມືອຕິດໄວ້ຢູ່ຝາເຮືອນ ແບບເປັນແນວຢ້ຳເຕືອນຕົວເອງວ່າ ເຮົາຕ້ອງເຮັດໂຕນີ້ເດີ ໃຫ້ມັນໄດ້, ໄດ້ໜ້ອຍໜຶ່ງກໍເອົາ. ແລະ ມື້ນີ້ກໍໄດ້ມີເອື້ອຍຫຼາຍຄົນໄດ້ໃຫ້ຄຳແນະນຳກ່ຽວກັບຝັນຂອງນ້ອງ ໃຫ້ຫຼາຍສິ່ງຫຼາຍຢ່າງ ເພື່ອໃຫ້ຄວາມຝັນຂອງເຮົານັ້ນເພີ່ມຂຶ້ນ ເຮັດຖືກຕ້ອງຕາມວ່າທີ່ເຮົາຝັນຫັ້ນ. ຖືວ່າ ໂອ້ ແນມເຫັນຈຸດໜຶ່ງຂອງຊີວິດ ຮູ້ສຶກວ່າດີໃຈຫຼາຍທີ່ໄດ້ມີໂອກາດ ຖືວ່າໄດ້ມາເຮັດກິດຈະກຳ ແລ້ວກະດີໃຈທີ່ວ່າໄດ້ເປັນສ່ວນໜຶ່ງຂອງເລີບດີ ເພື່ອສ້າງກິດຈະກຳຂຶ້ນມາ ກ່ຽວກັບວ່າສິ່ງທີ່ເຮົາມັກໃນຊີວິດ, ສິ່ງທີ່ເຮົາຈະສາມາດເຮັດໄດ້. ດີໃຈຫຼາຍໄດ້ມາເຮັດນີ້ ເພາະວ່າທຸກຄົນມີຄວາມສາມັກຄີກັນ, ໃຜກະໃຈດີ, ເຟຣນລີ, ແລກປ່ຽນປະສົບການຄວາມຝັນຂອງແຕ່ລະຄົນ. ແຕ່ລະຄົນກະມີຄວາມຝັນແຕກຕ່າງກັນຫຼາກຫຼາຍອອກໄປ. ແຕ່ລະຄົນກະຮູ້ສຶກວ່າ ຄວາມຝັນມັນກະບໍ່ແມ່ນສິ່ງແບບ ບໍ່ແມ່ນສິ່ງນ້ອຍ ບໍ່ແມ່ນສິ່ງໃຫຍ່ ແຕ່ວ່າມັນເປັນສິ່ງທີ່ທຸກຄົນຢາກມີ. ກະພະຍາຍາມຢາກໃຫ້ທຸກຄົນເຮັດສິ່ງທີ່ຕົວເອງຝັນໃຫ້ມັນເປັນຈິງໃຫ້ໄດ້. ຂອບໃຈທີ່ວ່າເອື້ອຍປ້າຫຼາຍໆ ທີ່ວ່າໄດ້ໃຫ້ພວກນ້ອງໄດ້ມີສ່ວນຮ່ວມ ໄດ້ສ້າງຄວາມຄິດເພື່ອແລກປ່ຽນ. ອັນນີ້ແມ່ນຮູບຂອງເຮົາ ອັນນີ້ຕາມທີ່ລາວອະທິບາຍກໍຄືວ່າ ລາວນັ້ນຢາກເປັນດັ່ງດອກໄມ້ທີ່ເຂັ້ມແຂງ ແລະ ແຂງແຮງ ທີ່ເຕີບໃຫຍ່ຢູ່ໃນສັງຄົມທີ່ມັນສະຫວ່າງໄສວ. ພໍ່ເພິ່ນມັກຫຼິ້ນກີຕາ ອ້າຍເພິ່ນມັກຫຼິ້ນກີຕາ ແລ້ວຄອບຄົວເພິ່ນນັ້ນເປັນຄອບຄົວທີ່ແບບມີສຽງ. ເຈົ້າ ເຄື່ອງມືຂອງພວກເຮົາຕົວນີ້ກໍຄືຊື່ວ່າເຄື່ອງມືເສັ້ນທາງແຫ່ງຄວາມຝັນ ຫຼືເອີ້ນວ່າ Vision Journey ເປັນໜຶ່ງໃນເຄື່ອງມືທີ່ມີຊື່ວ່າ 9 G ກໍຄື Gender A Action L Learning ແລ້ວກໍ S System. ແລ້ວ Vision Journey ຕົວນີ້ນະ ມັນເປັນໜຶ່ງໃນເຄື່ອງມືຂອງກ້າວ ທີ່ວ່າສາມາດຊ່ອຍໃຫ້ໄວໜຸ່ມວາງແຜນອະນາຄົດຂອງຂະເຈົ້າ, ວາງແຜນເປົ້າໝາຍວ່າຂະເຈົ້າຊິບັນລຸໃນແຕ່ລະປີ, ຂະເຈົ້າຄວນເຮັດແນວໃດ. ແລະ ໃນເຄື່ອງມືຕົວນີ້ ຂະເຈົ້າຍັງສາມາດເຫັນໂອກາດ ແລະ ນອກຈາກນັ້ນກໍຍັງເຫັນສິ່ງທ້າທາຍ. ຂະເຈົ້າສາມາດເອົາທັງໂອກາດ ແລະ ສິ່ງທ້າທາຍຕົວນີ້ມາປັບໃຊ້ໃນຊີວິດ ວ່າຂະເຈົ້າຊິມີທາງມີແຜນແນວໃດ ເພື່ອໃຫ້ບັນລຸໃນເປົ້າໝາຍໃນແຕ່ລະປີທີ່ຂະເຈົ້າວາງມ້ຽນ. ບາງຄົນທີ່ວ່າມີຄວາມຝັນ ແຕ່ວ່າຂະເຈົ້າບໍ່ຮູ້ວ່າຂະເຈົ້າຊິເຮັດແນວໃດ. ຂະເຈົ້າມີຄວາມໃຝ່ຝັນວ່າຢາກເປັນນັ້ນຢາກເປັນນີ້, ແຕ່ບາງເທື່ອສິ່ງທີ່ຂະເຈົ້າຮຽນມັນບໍ່ແມ່ນອັນດຽວກັນກັບໃນສິ່ງທີ່ຂະເຈົ້າຝັນ. ແລ້ວເຄື່ອງມືໂຕນີ້ແຫຼະທີ່ມາຊ່ອຍໃຫ້ເຂົາເຈົ້າຮູ້ວ່າແຕ່ລະຂັ້ນຕອນເຂົາເຈົ້າຄວນຊິໄປເຮັດແນວໃດ ເພື່ອໃຫ້ໄດ້ເປົ້າໝາຍທີ່ວ່າເຂົາເຈົ້າວາງມ້ຽນ. ແລ້ວສິ່ງທ້າທາຍ ຫຼືວ່າອຸປະສັກ ເຂົາເຈົ້າຊິກ້າວຂ້າມຜ່ານມັນແນວໃດ ເຂົາເຈົ້າຊິຮູ້ວິທີຮັບມື ແລ້ວໂອກາດເດ ສາມາດມາຊ່ອຍໃຫ້ເຂົາເຈົ້າໃນການຜັກດັນ ເພື່ອໃຫ້ເຂົາເຈົ້າໄດ້ຄວາມຝັນຕາມທີ່ເຂົາເຈົ້າວາງມ້ຽນ. ແລະ ນອກຈາກນັ້ນ ເວລາທີ່ວ່າຮຽນຮູ້ໂຕນີ້ ເຂົາເຈົ້າຍັງສາມາດສ້າງເຄືອຂ່າຍ ແຊຄວາມຮູ້ ແບ່ງປັນຄວາມຮູ້ ແລະ ປະສົບການ ເຮັດໃຫ້ເຂົາເຈົ້າມີຄວາມຮູ້ສຶກກະຕືລືລົ້ນ ແລ້ວເວລາທີ່ວ່າກັບໄປບ້ານໄປ ເຂົາເຈົ້າຈະຮຶດສູ້ ແລະ ເອົາແຜນໂຕນີ້ຫັ້ນນະ ມາຜືໄວ້ວ່າ ຂ້ອຍຊິໄປຕາມແຜນທີ່ວ່າຂ້ອຍຂຽນໄວ້ໃດ໋. ແລ້ວແຜນໂຕນີ້ຫັ້ນນະ ມັນບໍ່ແມ່ນທີ່ວ່າຊິມາຂຽນມາເປັນວ່າສະເຕັບວ່າ ໜຶ່ງ ສອງ ສາມ ແຕ່ວ່າມັນອອກມາຈາກຈິນຕະນາການຂອງເຂົາເຈົ້າເອງ ດ້ວຍການແຕ້ມຮູບ. ແລ້ວຊ່ວງທີ່ເຂົາເຈົ້າແຕ້ມຮູບ ເຂົາເຈົ້າຈະຮູ້ສຶກຜ່ອນຄາຍ ຮູ້ສຶກເປັນໂຕຂອງຕົວເອງ ບໍ່ມີຄວາມກົດດັນ ແລະ ແຜນໂຕນີ້ແຫຼະມັນຊິອອກມາເອງ ຍ້ອນເຄື່ອງມືໂຕນີ້. ໂດຍ ຂໍຂອບໃຈ.